ສະບາຍດີ ສະບາຍດີເດີ ມື້ນີ້ເນາະ ໄປວຽກ ໂອ້ ໄດ້ປາ ປາປະມານ 2 ໂລ ໂລ 2 ໂລ ໂລປາຍແລ້ວເນາະ ຊິເຮັດກ້ອຍປາພີ່ນ້ອງເນາະ ກ້ອຍປາເດີ ໂອ້ ປານ້ຳຂອງພີ່ນ້ອງ ອີ ໄປໄດ້ນຳພີ່ນ້ອງ. ສະບາຍດີ. ມາເຮັດໝົກຂີ້ປາກິນມື້ແລງເນາະ. ກ່ອນອື່ນດຽວຕຽມເຄື່ອງ ໃສ່ເຄື່ອງກ່ອນເນາະ. ກໍຊິໃສ່ຫອມໃສ່. ໂອ້ ຊອຍກໍບໍ່ແຫຼກເລີຍ. ໂອ້ຍ ຫອມແດງຕົວນີ້ຈະຫອມພິເສດເລີຍ. ຕູ້ໃສ່ຕູ້ຫອມ ປຸງເຄື່ອງກ່ອນ. ເຮັດໝົກເນາະ ມາໃສ່ແປ້ງນົວ ແປ້ງນົວກັບແປ້ງນົວ ປາແດກ ນີ້ຊິໃສ່ປາແດກກະປຸກເນາະ ປາແດກກະປຸກ. ໄປ ໂອ້ ແຊບຫຼາຍ ແຊບຫຼາຍ ນົວ. ໃສ່ປາໜຶ່ງ ປຸບ ປຸບ ປາລົງເນາະ. ແລ້ວເຮົາຊິປິດຝາໝໍ້ໄວ້. ໂອ້ ຂີ້ປາຄັກ. ໝົກຂີ້ປາ ໝົກຂີ້ປາ ຂີ້ປາສຳເລັດແລ້ວ. ໂອ້ ພໍດີປານ ປິດແກັສປານ. ໂອ້ ຄັກ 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 ມັນຄັກຂະໜາດ ອົບລຳໆ. ນະ ມາຊອຍປາບາດນີ້ ປາລະຊອຍເລີຍບາດນີ້. ຕົວເຂົ້າ ຂັ້ນໝາກນາວ. ຂັ້ນສົ້ມເນາະນີ້ເນາະ ຊິຂັ້ນສົ້ມນາວ ນີ້ເນາະ ນາວ ສົ້ມນາວ. ແລ້ວກໍຍັງບໍ່ຍັງ ຍັງເປີດໜ້າ ຍັງບໍ່ຍັງ. ແກງກະມີຂ່າ ຫົວສີໄຄ ໝາກເຜັດ ຫົວບົວແດງເນາະ ແກງກະໄດ້. ອັນນີ້ຊິແກງໃສ່ຜັກຂະແຍງນີ້. ແມ່ປາບູ ປາບູພ້ອມ. ປາຊີ ມາເອາະ ເອາະນ້ຳ ນ້ຳທີ່ເຮົາປັ່ນອອກຈາກຊີ້ນປາເນາະ ເອາະກັນ ເທລົງໄປ. ຈະມາປຸງເຄື່ອງປຸງຫຍັງໃສ່ ຊຸມ ໃສ່ຜົງ ຜົງແປ້ງນົວເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໃສ່ປາແດກສຳເລັດຮູບ ເທລົງໄປ ເອາະໃສ່ ຄົນໃຫ້ເຂົ້າກັນ ເອາະ ຄ່ອຍເອາະ ຄ່ອຍຂ້ຽວໄປ. ແຕ່ວ່າ ໂອ້ ໄດ້ສ່ຳນີ້ ໂອ້ ແຮງລະ ປິດແກັສ ປິດແກັສ ແກັສ ປ່ອຍໃຫ້ມັນເຢັນ ແລ້ວເຮົາຈຶ່ງມາຄົນ. ເຮົາກໍຕ້ອງເທນ້ຳລົງບາດນີ້ ນ້ຳອອກ ໃຫ້ມັນເຢັນກ່ອນ ເຈົ້າ. ຄວາມແຊບຄວາມນົວຢູ່ນີ້ລະ. ດຽວຄ່ອຍເອົາ ເຜັດ ເຜັດ ໂອ້ ໂອເຄ ໂອ້ ເຜັດ ນີ້ລະເຜັດ ຄ່ອຍຕື່ມໃສ່ນຳຫຼັງ ຄົນ. ກ້ອຍປາແຊບໆ ຄົນເຄື່ອງເທດ. ເຄື່ອງເຮົາຊອຍໄວ້ ເອົາລົງ ມີຂ່າ ຫອມແດງ ເຜັດ ລົງໄປ ແລ້ວກໍຄົນ. ເຂົ້າຂົ້ວລົງໄປ ເຂົ້າຂົ້ວຫອມໆ ຂົ້ວເອງ. ຊິກິນເດີທຸກຄົນເດີ ລອງເຮັດກິນເບິ່ງ. ສູດຂ້ອຍບໍ່ຕາຍໂຕ ສູດຂ້ອຍມັກເດ້ ໃສ່ນະ ຄົນມັນ. ດຽວເອົາເນື້ອປາລົງໃສ່ ເນື້ອປາເຮົາປັ້ນແລ້ວ ເອົາລົງ ປີລົງໄປ. ປານ້ຳຂອງ ມັນດີຍາມນີ້. ຄົນໂຄເລ ໂຄເລ ໂຄເລ. ຄົນໃຫ້ມັນເຂົ້າກັນ ໃສ່ຫອມລົງໄປ ຄົນ ຫອມແພວລົງໄປ. ຊອຍ. ແລ້ວກໍຄົນ ໂຄເລ ໂຄເລ. ຊີມເບິ່ງ ບໍ່ພໍຍັງຕື່ມເອົາ. ລົດຊາດກໍລົດຊາດມັນເຮັດກິນພີ່ນ້ອງ ບໍ່ວ່າກັນ. ບາງຄົນກໍມັກເຄັມ ບາງຄົນກໍມັກຈາງ ບາງຄົນກໍມັກຫວານໄປຊັ້ນລະ. ຊີມເບິ່ງພີ່ນ້ອງ ພໍຍັງຕື່ມ. ແຊບ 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 ພໍດີເລີຍ. ເຂົ້າເນື້ອເຂົ້າໜັງ. ກ້ອຍປາແຊບໆ ພ້ອມຂຶ້ນໂຕະເລີຍເດີ. ພ້ອມຕັກຂຶ້ນໂຕະບັດນີ້. ເຂົ້າແລງເດີທຸກຄົນເດີ ກ້ອຍປາແຊບໆເນາະ. ສຳເລັດ ກ້ອຍປາແຊບໆ ຂຶ້ນໂຕະ. ໄປ ໄປ ມາລຸຍກັນກິນ.